ສະບາຍດີຕອນເຊົ້າເດີພີ່ນ້ອງເດີ. ບັນຍາກາດກະຢູ່ທົ່ງໄຮ່ທົ່ງນາຄືເກົ່າແຫຼະພີ່ນ້ອງ ໃຕ້ຮົ່ມໄມ້ຄືເກົ່າ ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ມາດັງໄຟພີ່ນ້ອງ ດັງໄຟເຮັດຢູ່ເຮັດກິນຍາມເຊົ້າເນາະພີ່ນ້ອງເນາະ ຢູ່ທົ່ງໄຮ່ທົ່ງນາຂອງເຮົາຄືເກົ່າແຫຼະພີ່ນ້ອງເອີຍ. ມັນສຳບາຍເນາະພີ່ນ້ອງ ຢູ່ໄຮ່ຢູ່ນານີ້ສຳບາຍ ດັງໄຟນີ້ກໍບໍ່ຍາກພີ່ນ້ອງ. ຟືນເຮົາກໍເອົາຢູ່ກັບທາງຫຼັງເຮົານີ້. ເມນູມື້ນີ້ເຮັດຂົ້ວບັກແຕງພີ່ນ້ອງ. ນີ້ ວັດຖຸດິບຂອງເຮົາກໍຊິມີບັກແຕງ ຜັກບົ່ວພີ່ນ້ອງ ຂົ້ວບັກແຕງໃສ່ຊີ້ນໝູເນາະພີ່ນ້ອງ. ກິນແບບງ່າຍໆ ສະບາຍໆເລີຍ ແບບບ້ານນາບ້ານນາເລີຍພີ່ນ້ອງ. ໄດ້ແລ້ວພີ່ນ້ອງ ຂົ້ວບັກແຕງ ອໍ ບັກແຕງຂອງເຮົາ ຕັກໄວ້ໃຫ້ລູກຊາຍກ່ອນ ເພາະລູກຊາຍກິນເຜັດບໍ່ໄດ້ເນາະພີ່ນ້ອງເນາະ. ມັນຊິແບ່ງອອກ ແບ່ງອອກແລ້ວຈັ່ງຊິໃສ່ບັກພິກບາດນີ້ ແບ່ງອອກປະມ້ຽນ ໃສ່ບັກພິກ. ແລ້ວພີ່ນ້ອງ ເມນູມື້ນີ້ ອາຫານເຊົ້າພີ່ນ້ອງ ອໍບັກແຕງ ແຊບໆໂລດພີ່ນ້ອງ. ມື້ນີ້ກິນເຂົ້າພີ່ນ້ອງ ກິນເຂົ້າເຊົ້ານຳກັນເດີພີ່ນ້ອງ. ເຂົ້າເຊົ້າຟິງແດດເນາະ ຟິງແດດໄປນຳ ກິນເຂົ້າໄປນຳ ຟິງໄຟໄປນຳພີ່ນ້ອງ. ພຸ້ນ ອູດຄວັນໄປນຳ ສາລະພັດເດີມື້ນີ້. ອາກາດມັນເຢັນຫຼາຍ. ໂອ້ ຍັງງາມເລີຍນີ້. ຫຶ? ມັນເຢັນ ດິນເຢັນ. ດິນຫີນ ດິນຫີນ ປູກອີ່ຫຍັງກໍງາມ. ໄດ້ເຂົ້າຍັງໆເລີຍ. ອໍ ໝາກແຕງກັບເຂົ້າຫຸງມື້ນີ້. ຈົນມາເຮັດຫົວນີ້ນະ. ເອົາກະຈຸກນ້ຳມາໃຫ້ລູກແດ່ລູກ. ບໍ່ ມັນກິນດອກນະ. ເບິ່ງວ່າເບິ່ງໝູ ເຈົ້າກິນດອກບ່ວງ ເຈົ້າກິນດອກໝໍ້. ບໍ່ໄດ້ມີດມາປາດ. ຖືມາຢູ່ນຳກັນເດີ. ອັນນີ້ ບໍ່ເຮັດ ແມ່ຕົວນີ້ເຫລອ? ໂອ້ ງູໃຈລົງ. ມີດ ມີດລູກ. ຢາກເປັນອັນເນາະ ໝູເທິງເນາະ. ໝູມັນສຸກອັນເຈ້ຍ. ມາເອົາມ່ວງເນາະ ມ່ວງເລີຍບໍ່? ມ່ວງລູກ. ໝູເຂົາເອົາມາຂາຍເຖິງ 3 ຂາເນາະ ຕີເທົ່ານັ້ນ. ແມ່ ເຂົາບໍ່ມີມ່ວງ. ມ່ວງຜູ້ໃດ? ມ່ວງແມ່ ມ່ວງລູກ ແຕ່ມັນຈັ່ງບໍ່ເຜັດ. ເອົາ ໃຫ້ລູກນະປານຫາ. ເຂົາວ່າເອົາມ່ວງຕົວນີ້. ມັນເຈັບຫຼາຍ.